ບົດທີ 9 ແຜນທຸລະກິດ ຫຼື Business Plan. ແຜນທຸລະກິດບໍ່ໄດ້ມີໄວ້ສະເພາະລູກຄ້າໃນອະນາຄົດເທົ່ານັ້ນ. ຖ້າຫາກວ່າເຈົ້າກຳລັງຊອກຫາຄູ່ຮ່ວມງານ ຫຼື ນັກລົງທຶນ, ມັນເປັນສິ່ງສຳຄັນທີ່ຈະຂຽນແຜນທຸລະກິດຂອງເຈົ້າ. ເອກະສານຂຽນທີ່ນຳສະເໜີໂຄງການກໍ່ສ້າງທຸລະກິດຂອງເຈົ້າໃຫ້ຄົບຖ້ວນ, ບໍ່ວ່າຈະເປັນຈຸດປະສົງ, ຍຸດທະສາດ, ຕະຫຼາດເປົ້າໝາຍ, ການຄາດຄະເນທາງດ້ານການເງິນ ແລະ ລາຍລະອຽດດ້ານການປະຕິບັດງານ. ບົດທີ່ສາມາດຊອກຫາຕົວຢ່າງໄດ້. ມີຕົວຢ່າງຂອງແຜນທຸລະກິດຫຼາຍຢ່າງທີ່ມີໃຫ້ໃນອິນເຕີເນັດ. ແຜນທຸລະກິດທີ່ຈັດສັນມາຢ່າງດີຈະສ້າງຄວາມເຊື່ອໝັ້ນໃຫ້ກັບຜູ້ລົງທຶນ ແລະ ສະແດງໃຫ້ເຫັນເຖິງຄວາມມັ່ງຄັ່ງຂອງໂຄງການເຈົ້າ. ລວມອົງປະກອບທີ່ສຳຄັນດັ່ງຕໍ່ໄປນີ້. ກິດຈະກຳທີ່ສຳຄັນ. 1. ຮູບແບບທຸລະກິດ ຄືຜະລິດຕະພັນ ຫຼື ການບໍລິການທີ່ເຈົ້າຕ້ອງການນຳສະເໜີ, ປະໂຫຍດຂອງມັນເໜືອຈາກຄູ່ແຂ່ງ. 2. ລູກຄ້າ ຫຼື ຜູ້ໄດ້ຮັບຜົນປະໂຫຍດຂອງເຈົ້າແມ່ນໃຜ ແລະ ເຈົ້າຈະເຂົ້າເຖິງພວກເຂົາໄດ້ແນວໃດ? 3. ຊັບພະຍາກອນທີ່ຈຳເປັນ. ຊັບພະຍາກອນອັນໃດທີ່ເຈົ້າຕ້ອງການເພື່ອສ້າງຜະລິດຕະພັນ ຫຼື ການບໍລິການຂອງເຈົ້າ? 4. ຄ່າໃຊ້ຈ່າຍ ແລະ ລາຍຮັບຕົ້ນຕໍ. ຄ່າໃຊ້ຈ່າຍ ແລະ ລາຍຮັບຕົ້ນຕໍທີ່ມາຈາກກິດຈະກຳຂອງເຈົ້າແມ່ນຫຍັງ? ຫົວຂໍ້ພວກນີ້ຈະອະທິບາຍວິທີການສ້າງລາຍໄດ້ໄດ້ແນວໃດ, ຄວາມສາມາດຂອງໂຄງການ, ລະບົບຄວາມສ່ຽງທີ່ຕ້ອງຕິດຕາມ, ເຫດຜົນທີ່ທີມງານຂອງເຈົ້າພ້ອມຈະປະສົບຜົນສຳເລັດ, ທັກສະທີ່ຈຳເປັນ, ກຳນົດທັກສະທີ່ຈຳເປັນສ່ວນຕົວ ຫຼື ຈາກຄູ່ແຂ່ງ. ການຄາດຄະເນທາງດ້ານການເງິນ. ເຈົ້າຕ້ອງເຮັດໜ້າທີ່ເປັນນັກບັນຊີ ແລະ ຈັດການຄ່າໃຊ້ຈ່າຍທັງໝົດຂອງເຈົ້າ ແລະ ລາຍຮັບທັງໝົດຂອງເຈົ້າໃນອີກ 2 ປີຂ້າງໜ້າຂອງທຸກໆເດືອນ, ໂດຍການຄຳນຶງເຖິງການດຳເນີນການທັງໝົດທີ່ເຈົ້າຈະເຮັດ ເພື່ອໃຫ້ປະສົບຜົນສຳເລັດໃນຍຸດທະສາດການຕະຫຼາດຂອງເຈົ້າ, ລວມທັງຄ່າໃຊ້ຈ່າຍທັງໝົດທີ່ເຈົ້າຈະມີ, ເຊັ່ນວ່າ ຄ່າເຊົ່າ, ເງິນເດືອນ, ການສະໝັກ ແລະ ອື່ນໆ. ການວັດຄວາມສາມາດຜົນກຳໄລຈາກການລົງທຶນຂອງເຈົ້າ ຄືຕົວຊີ້ວັດປະສິດທິພາບທີ່ສຳຄັນ ຫຼື KPI. ສຸດທ້າຍ, ຖ້າທຶນຂອງເຈົ້າບໍ່ພໍ, ໃຫ້ເຈົ້າໄປຊອກຫາຜູ້ລົງທຶນທີ່ມີຄວາມສົນໃຈໃນໂຄງການຂອງເຈົ້າ. ໃນໄລຍະການຮຽນທີ່ຜ່ານມານີ້, ເຈົ້າໄດ້ຮຽນພື້ນຖານທັງໝົດຂອງການຕະຫຼາດ ແລະ ພວກຄຳສັບຕ່າງໆທີ່ເຮົາຈະໃຊ້ປະຈຳໃນການຕະຫຼາດ. ຖ້າຫາກວ່າເຈົ້າຢາກລົງເລິກວິຊາອື່ນ, ຂ້ອຍຂໍແນະນຳໃຫ້ເຈົ້າກົດໄປທີ່ລິ້ງທີ່ແນບມາກັບບົດຮຽນນີ້.